ຄຸກໃສ່ກັນໂລດພີ່ນ້ອງເອີຍ. ຈັກເຜັດບໍ່ເຜັດ ເບິ່ງສີມັນນີ້ກໍຮູ້ລະ. ໂອ້ຍ ເຜັດ ຈີດຈາດ. ສະບາຍດີພີ່ນ້ອງ ມາພໍ້ກັນກັບສາວນຸ່ຍຄືເກົ່າເນາະ ກັບຊ່ອງສາວນຸ່ຍພາກິນ. ຫຼັງຈາກຫ່າງຫາຍໄປຫຼາຍມື້ເນາະ ມື້ນີ້ກໍເລີຍວ່າມັນເຫິງແລ້ວ ກໍເລີຍວ່າຢາກມາອັດຄລິບ. ມື້ນີ້ມາພ້ອມຕຳຕີນໄກ່ກັບໃສ່ເຫັດເຂັມທອງເນາະ. ຜັກເຮົາມີຫຼາຍຢ່າງມື້ນີ້ ມີສະຫຼັດ ແລ້ວກະໝາກຖົ່ວພູ ອີ່ຫຍັງເກາະ ເຂົາເອີ້ນຜັກຫອມປົ່ນ ຜັກກາດກຳໜ້ອຍເນາະ ແລ້ວກະມີໝາກແຕງມານຳໜ້ອຍແດ່. ມາລົງມືກິນກັນພີ່ນ້ອງ. ຂໍອະນຸຍາດໃຊ້ມືຄືເກົ່າ. ມີເຂົ້າປຸ້ນມານຳນິດໜຶ່ງ. ໃສ່ເບື້ອງໜ້າມັນພີ່ນ້ອງ. ແຊບໆນຳກັນພີ່ນ້ອງ ມາເດີ. ນີ້ ມີຂຽວໝູມານຳພີ່ນ້ອງ ຂຽວໝູເນາະ. ເລີ່ມກິນກັນເລີຍໄດ້ບັດນີ້ ຫິວລະ. ແຊບໆນຳກັນ. ຫາຍໄປຫຼາຍມື້ ມັນເປັນຫຍັງພີ່ນ້ອງ ຫາຊື້ໃໝ່ ມາເບິ່ງມື້ນີ້ວ່າມັນຊິດັງແຮງບໍ່. ຫຼາຍຄົນວ່າໜຸ່ຍເວົ້າຄ່ອຍຫຼາຍເນາະ ກໍເລີຍໄປຫາມາ. ໝາກຖົ່ວພູ. ທີ່ຈິງໄມ້ມັນກໍໄດ້ມາແຕ່ເຫິງແລ້ວພີ່ນ້ອງ ແຕ່ວ່າມານີ້ກໍໄຂ້ແດ່ ເລີຍບໍ່ມີເວລາອັດຈັກເທື່ອ. ໄມ້ນີ້ກໍບໍ່ໄດ້ເຮັດຫຍັງ ກໍສາມາດແລ້ວກໍສຸກປັບໂລດ ຈັກຊິດັງຈັກບໍ່ດັງແລ້ວພີ່ນ້ອງເອີຍ. ໄດ້ຍິນໝູ່ເຂົາແນະນຳມາວ່າລຸ້ນນີ້ມັນດີ ກໍເລີຍລອງເບິ່ງ. ເຫັດເຂັມ. ເຜັດຄັກອີ່ຫຼີພີ່ນ້ອງເອີຍ. ບໍ່ກອບຊ້ຳ. ປານນັ້ນໄປຊື້ວ່າສົດໆໃໝ່ໆ ເອົາມາຈາກສວນເລີຍໄປຊະ. ມື້ນີ້ບໍ່ໄດ້ຕຳໃຫ້ເບິ່ງເດີພີ່ນ້ອງເອີຍ. ຜັກມັນກໍງາມໆ. ໄປລອງເຮັດເບິ່ງເດີພີ່ນ້ອງ ພໍກິນເດີ. ເຫັດເຂັມກໍສອງຖົງພີ່ນ້ອງເອີຍ. ຕີນໄກ່ກໍເຄິ່ງໂລ ຢ້ານບໍ່ອີ່ມ. ມື້ນີ້ໂຊກດີໄປຕະຫຼາດເຫັນຖົ່ວພູ. ຂຸດຈາກໄປຫ້ອງແລ້ວພີ່ນ້ອງ. ຕີນໃຫຍ່ໆ. ເຈົ້າລູກສາວ ຢູ່ນຳພໍ່ໃຫຍ່. ເອີ້ນພໍ່ໃຫຍ່. ດື້ໆ ລູກສາວກໍໄດ້ ຄວາມດື້. ອີກ 4-5 ມື້ກໍຮອດວັນເກີດພຸ້ນລະ. ຕອນເຮົາຊິຕຳ ເຮົາເອົາກະດູກມັນອອກເບິດກ່ອນເດີພີ່ນ້ອງ ມັນຈັ່ງກິນງ່າຍ. ເຜັດຄວັນອອກຫູເລີຍ. ມັນຈະກິນເກັ່ງຫຼາຍເຕີບເລີຍພີ່ນ້ອງເອີຍ. ເຫັດເຂັມຕັ້ງສອງຖົງ ຕີນໄກ່ເຄິ່ງໂລ. ມີແຕ່ຕີນໃຫຍ່ໆ. ສຽງລົດສິບລໍ້. ຕີນສຸດທ້າຍ. ອີ່ມແລ້ວພີ່ນ້ອງ. ສຳລັບຄລິບນີ້ເນາະ ແມ່ນກິນຕຳຕີນໄກ່ໃສ່ເຫັດເຂັມທອງເນາະ ແຊບ ທັງເຜັດທັງແຊບ ຄວັນອອກຫູເລີຍ. ສຳລັບໃຜເນາະທີ່ວ່າແນມຫາອັນນີ້ນະ ໄມ້ ແນະນຳເລີຍໂຕນີ້ນີ້. ແຕ່ວ່ານຸ້ຍເອງນີ້ ຄວາມເຮັດຄລິບທຳອິດນີ້ ຈັກມັນຊິດັງສ່ຳໃດ ບໍ່ໄດ້ໂຄສະນາເລີຍ ແຕ່ວ່າເຫັນໝູ່ເຂົາເຈົ້າຖາມຫຼາຍນະ ວ່າເອົາໄມ້ມາແຕ່ໃສ ກໍຊື້ພຸ້ນແຫຼະ ຢູ່ປາກເຊພຸ້ນແຫຼະ. ສຳລັບຄລິບນີ້ເນາະ ຝາກກົດໄລ ກົດແຊ ກົດຕິດຕາມໃຫ້ນຸ້ຍແດ່ເດີ ເພື່ອເປັນກຳລັງໃຈໃຫ້ນຸ້ຍເຮັດຄລິບຕໍ່ໆໄປເດີ. ສຳລັບມື້ນີ້ ສະບາຍດີ ບາຍບາຍ.